ອ້າຍເອື້ອຍນ້ອງມາສົ່ງ ທີ່ວ່າມາສົ່ງເທື່ອສຸດທ້າຍ ໃຫ້ຢູ່ດີແຮງ ໃຫ້ຂຶ້ນສະຫວັນຊັ້ນຟ້າເດີ. ໄປ ເອົາເຂົ້າໄປ. ເອົາ ຖືວ່າເສັດອະວະສານທຸກສ່ວນ ພີ່ນ້ອງເອີຍເນາະ ຂໍໃຫ້ເປັນລູກຫຼານຂອງລູກ ສຸກປີ ສຸກປີ ສຸກປີ. ເອົາ ຕໍ່ໄປກໍຂໍຕາມມາທາງເຈົ້າພາບສຸດທ້າຍ ຂໍຂອບໃຈແຂກບັນດາທ່ານທີ່ມີກຽດທຸກທ່ານມາທີ່ໄດ້ໃຊ້ເວລາ. ໜ້າຈະກຳລັງຕຽມຊິອອກປ່າເດີ. ກຳລັງຕຽມຊິອອກປ່າ. ນີ້ຄົນເຂົາກຳລັງເຢືອນໆເອົາ. ສະບາຍດີເດີພີ່ນ້ອງ ກະຫຼາຍໆຄົນກະອາດຈະຮູ້ແຫຼະພີ່ນ້ອງເນາະ ວ່າເຮົາມາຫຍັງ ກະຄືພາກັນມາສົ່ງສະການເນາະພີ່ນ້ອງເນາະ. ອ້າວ ຕາຍສອງຄົນມື້ນີ້. ຮະ? ມີສອງອັນ. ມາສົ່ງສະການນ້ອງສາວເນາະພີ່ນ້ອງເນາະ ນ້ອງຮັກ ມາສົ່ງເພິ່ນເປັນຄັ້ງສຸດທ້າຍພີ່ນ້ອງ ຢູ່ ຕອນນີ້ອອກມາປ່າຊ້າແລ້ວ. ຄົນມາຫຼາຍແຮງເລີຍ. Namo tassa bhagavato arahato sambuddhassa. Namo tassa bhagavato ມີສອງອັນງານເນາະ ເພິ່ນຈັດສອງງານ ເນາະ ແບບນີ້ເນາະ. ນ້ອງນ້ຳເພັດເພິ່ນກະເປັນນ້ອງສາວຈາກຮັກແພງກັນແຫຼະພີ່ນ້ອງເນາະ ເພິ່ນກະເສຍຊີວິດໃນອຸບັດຕິເຫດຄືນມື້ວັນທີ 18 ສອງຄືນກ່ອນເນາະ ກະເກີດອຸບັດຕິເຫດລົດຈັກຊົນກັນພີ່ນ້ອງ ກະໄດ້ເສຍຊີວິດກະທັນຫັນເນາະພີ່ນ້ອງເນາະ. ມື້ນີ້ກະມື້ວັນທີ 20 ເພິ່ນກະມາອອກປ່າສົ່ງສະການເນາະ ພວກເຮົາກະຫຼາຍໆຄົນ ອ້າຍເອື້ອຍນ້ອງຮູ້ຈັກຮັກແພງກັນແຫຼະ ທີມງານກະໄດ້ພາກັນມາສົ່ງນ້ອງເປັນຄັ້ງສຸດທ້າຍເນາະ. ເຮັດຈັ່ງໃດພີ່ນ້ອງເອີຍ ຄວາມຕາຍມັນກະບໍ່ມີໃຜຮູ້ວ່າຊິຢູ່ຊິຕາຍມື້ໃດພີ່ນ້ອງເນາະ ກະກຳນົດບໍ່ໄດ້ ກະມາສົ່ງນ້ອງເປັນເທື່ອສຸດທ້າຍເນາະ. ນ້ອງເພິ່ນກະເປັນນັກຮຽນ ຮຽນອັນ ແພດ ຮຽນແພດນີ້ແຫຼະນີ້ ອັນນີ້ກະຄືຊິເປັນແບບໝູ່ຄູ່ເຂົາຫັ້ນແຫຼະ ໝູ່ໃນຫ້ອງເຂົາຫັ້ນແຫຼະເນາະ. ນີ້ກະນັກຮຽນແພດ ເຂົາກະມາສົ່ງໝູ່ຄູ່ວ່າຊັ້ນຊະ ອ້າຍເອື້ອຍນ້ອງເຂົາ ໝູ່ຄູ່ຮູ້ຈັກຮັກແພງກັນ ເຂົາກະມາສົ່ງສະການເນາະ ມາສົ່ງເປັນຄັ້ງສຸດທ້າຍເນາະ. ນ້ອງກະຮຽນແພດປີ 2 ເລີຍພີ່ນ້ອງເອີຍ. ເດັກນ້ອຍກຳລັງສ້າງເນື້ອສ້າງໂຕພີ່ນ້ອງ ກຳລັງຫາເງິນຫາຄຳວ່າຊັ້ນຊະ ແຕ່ວ່າກະອຸບັດຕິເຫດເນາະ ວ່າບໍ່ໄດ້ ບໍ່ໄດ້ ແຕ່ຢາກລົງ ຊົງບໍ່ເກັ່ງ ບໍ່ ຂາເຂົາເກັ່ງ ເອັນຂາເກັ່ງ. ມາພີ້ປະ ໄອ້ລັນ ຢູ່ມຸມນີ້ແລ້ວກຳລັງຂັບ. ຫຍັບເຂົ້າມາເລີຍ ຫຍັບ ຫຍັບມາ ນັ່ງ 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 ແລ້ວ ຢຽບ ໂອ້ຍ ຫອມບໍ່? ຫອມຄືເກົ່າ ຫອມຄືເກົ່າ. ຈະໃສ່ອອກບໍ່? ດຽວຈະໃສ່ອອກ. I love you. ໂອ້ ເນາະ ສາວແພດເນາະ ອັນນີ້ກະຊິເປັນໝູ່ຄູ່ທີມງານນ້ອງທີ່ຮຽນນຳກັນນັ້ນແຫຼະເນາະ ນ້ອງຮຽນປີ 2 ເລີຍພີ່ນ້ອງ. ໂອ້ຍ ເຮັດຄືຮູ້ນີ້ ເວົ້າໄປເລີຍໂຕ ຢ່າເວົ້າຫຼາຍນາຍແສງ ກະຮູ້ຫັ້ນແຫຼະ. ໃຜທີ່ຕິດຕາມເຮົາກະອາດຈະເຫັນໃນຄລິບກ່ອນໆ ພີ່ນ້ອງເນາະ ທີ່ໄດ້ຖ່າຍກັບນ້ອງນ້ຳເພັດ ເພິ່ນກະຫຼາຍຄລິບແຮງພີ່ນ້ອງ. ແຕ່ວ່າຊ່ວງຫຼັງໆມາກໍບໍ່ຄ່ອຍ ບໍ່ໄດ້ຖ່າຍເນາະ ເພາະວ່ານ້ອງເພິ່ນກໍເຮັດນັ້ນເຮັດນີ້ເນາະ. ທັງມີກິ່ນແຮງກວ່າເກົ່າເລີຍ. ມັນຂາດເດ້ ມັນຂາດແລ້ວມັນເປີດອັນນັ້ນອອກມາ. ໃຫ້ຢຽບ ມຶງບໍ່ຢຽບ. ຕີນມັນກໍຫອມເນາະ. ເຈົ້າທ່ານຈະໄປຢຽບຫຍັງ? ເຮົາແລ້ວໄປງານຜິດ. ບ່າວສຸກຢູ່ພຸ້ນບໍ່? ບ່າວສຸກ ບ່າວສີຢູ່ພຸ້ນບໍ່? ໄປຫາເຂົາ ໄປ ໄປຫາ. ວ້າຍ. ໂອ້ ມາລີຢູ່ປ່າພີ້ເນາະ ແດດ. ເອີ ໂອ້ ຫຼໍ່ເລີຍ ຄືຫຼໍ່ແທ້. ໂອ້ຍ ໂອ້ ໃສ່ເກີບຫຼໍ່ຂະໜາດເລີຍ. ມີເກີບໃສ່. ມີຊີວິດຊີວາຂຶ້ນເດ້. ຄືວ່າເມືອຄືນດຽວ ເນາະ. ໂອ້ ນ້ຳອອກ ເມືອຄືນດຽວ ຈະໄດ້ເມືອຄືນດຽວກັນ ເປັນກວາງ. ເປັນໃດໂຍ? ຮະ? ເປັນໃດ? ເອົາ ລົດເຮັດຫຍັງ? ນອນ. ປານນີ້ເດີ ບາຍບາຍ. ໜັກແທ້ ເປັນໄປເລີຍ. ສາວນ້ອຍບໍ່ເຂົ້າໄປຫາເພິ່ນເດ້. ມາຊ້າແທ້. ເພິ່ນກໍໜັກຢູ່ຜູ້ດຽວເພິ່ນ ທ່ຽວແຕ່ມາເຄາະປະຕູຫ້ອງຂ້ອຍ ເຮັດຫຍັງ ພໍດີເລີຍ. ນອນ. ສະບາຍດີພີ່ນ້ອງ. ເອີ ລືມສະບາຍດີ ປິ່ນມາໃໝ່. ບ່າວຢູ່ ສະບາຍດີເດີ. ບໍ່ວ່າມີຫຍັງອີກເດີ. ພາກັນມາດີຢູ່ໃນຮົ່ມແລ້ວມັນແດດຫຼາຍ. ມີແຕ່ປິ່ນກ້ອງ. ຊິວ່າຫຍັງກໍມາສົ່ງ ມີສອງງານເນາະ. ເມື່ອກີ້ນີ້ຂ້ອຍໄປງານນັ້ນ. ຕອນນີ້ເຮົາກໍລໍຖ້າເຂົາອັນເຮັດພິທີການຕ່າງໆເນາະ ໃຫ້ມັນແລ້ວ. ຮະ? ຈົນນັ້ນເຂົາກໍເລີ່ມ. ລົດຊິເຕັມອີ່ຫຍັງ ສີ່ຄົນ? ຫ້າຄົນ. ຫ້າບໍ່? ເອີ ເຕັມ. ມຶງຈັກຄົນ? ບ່າວສຸກເພິ່ນກໍມາແຕ່ເຊົ້າເນາະ. ຈັກໂມງຈະມາຮອດ? ມຶງກໍໄປສົ່ງໂຍຢູ່ທາງໜ້າເຮືອນໄອ້ດອນ. ມຶງຊິເມືອເລີຍຕໍ່? ມຶງເມືອເລີຍ. ແມ່ນ. ມຶງຊິກັບໄທພຸ້ນ? ມຶງຊິເມືອເລີຍຕິ? ໂອ້. ຈັກໜ້ອຍເຂົາກໍແລ້ວແຫຼະພີ່ນ້ອງເອີຍ. ກໍແລ້ວແລ້ວ. ຖ່າຍຮູບຖ່າຍຮອຍແລ້ວ. ເອີ ຈັກໜ້ອຍເຂົາກໍໃສ່ພື້ນໃສ່ຫຍັງ ເຮົາກໍ ຖ່າຍໄປຊຸມເຮົາ ຖ່າຍມາ. ຄົນຫຼາຍແຮງ. ໄປເອົາເຂົ້າ ໄປເອົາເຂົ້າ ໄປເອົາ. ຄົນສະໄໝໃໝ່ເດ້ ເນາະ. ນີ້ບໍ່ແຜ່ນ ບໍ່ແມ່ນບໍ່? ໂອ້. ບໍ່ເອົາແລ້ວ. ນັບແຕ່ຜູ້ເກົ່າຫຼາຍເທື່ອ ໄມ້ສຳລັບບາດນີ້ເນາະ ເພື່ອເຂົາເມື່ອຍໄມ້ອີກ ໄປດ່າໄປນີ້ ເອ ກູຕຳອີກເດີ. ຫຼາຍເທື່ອຕຳໄຂ່. ບອກມັນ ເດີ ນ້ອງສາວເດີ ອ້າຍເອື້ອຍນ້ອງມາສົ່ງ ເພື່ອມາສົ່ງເທື່ອສຸດທ້າຍ ໃຫ້ຢູ່ດີແຮງ ໃຫ້ຂຶ້ນສະຫວັນຊັ້ນຟ້າເດີ. ໄປ ເຂົ້າໄປ. ຊົນ ຊົນ. ຫົດຫູ່ໃຈເນາະ. ຕອນນັ້ນພະທາດເປັນສະພາເຮົາ ເລື່ອງພັດລົມເດີ ມີຈັກໜ່ອຍພັດລົມ ເຮົາກໍໄປຕັ້ງຢູ່ທາງຫໍຕົວນີ້ເນາະ ຈະໄດ້ນິມົນພະອາຈານເພິ່ນສີຄັບເນາະ. ພີ່ອ້າຍ ໄປຢືນຢູ່ນອກພຸ້ນເດີ ພີ່ອ້າຍເດີ. ໂດຍ ສະບາຍດີ. ເອົາ ທ່ານເຈົ້າພາບເຈົ້າພາບເຮົາເນາະ. ມາ ມາ ຈັກໄຊເລີຍ ເພິ່ນໃຫ້ອອກກ່ອນ. ສົງໄສຊິໃຊ້ເຄື່ອງສຽງເຮົາບໍ່ພໍພີ່ນ້ອງ. ໄປ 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 ໄປເດີ ໄປເດີ. ກໍຖືວ່າເສັດອະວະສານທຸກສ່ວນພີ່ນ້ອງເອີຍເນາະ ຂໍໃຫ້ເປັນບ້ານຂອງລູກຂອງຫຼານ ສຸກປີ ສຸກປີ ສຸກປີເດີ ເປັນສູ່ສະຫວັນຊັ້ນຟ້າເນາະ ບໍ່ເຈັບບໍ່ປ່ວຍເດີ ເອົາ ໂຊກດີເດີ. ເອົາ ເປີດໃຈຂໍຕາງໜ້າທ່ານເຈົ້າພາບເຈົ້າພາບ ຂໍຂອບໃຈແຂກບັນດາທ່ານຜູ້ມີກຽດທຸກທ່ານ ມາທີ່ໄດ້ໃຊ້ເວລາໃນຄຸນຄ່າເຮົາ ດ້ວຍໃນງານເທດສະການເນາະ ຂອງງານທີ່ນີ້ ເດີນທາງໄປໂດຍສຸດເນາະ ຂໍໃຫ້ທຸກທ່ານເນາະ ໄດ້ສິ່ງທີ່ໜ້າປາດຖະໜາ ຂໍໃຫ້ຈິດເຮົາ ຂໍໃຫ້ໄດ້ສົມຫວັງຄວາມມຸ່ງມາດປາດຖະໜາ ຢູ່ດີມີແຮງເດີພີ່ນ້ອງເດີ ເນາະ ເອົາ ເຮັດໃຫ້ຕາຍກໍໃຫ້ໄດ້ ເຮັດກັບກັບກຸສົນ ຜູ້ທີ່ຈະຕົກກະໄປຫາໄດ້ ພະບຸນທານເຮົາ ສົມສົມທີ່ເປັນໄປ ຜູ້ຢູ່ຜູ້ຕາຍ ຂໍໃຫ້ສົມຫວັງເດີ ເຈົ້າປາດຖະໜາເດີ ທຸກໆທ່ານ ເນາະ ຂໍໃຫ້ໄດ້ສິ່ງສັກສິດຢູ່ໃນທີ່ຕັ້ງເດີ ພວງແຫວນທີ່ແສນປະເສີດ ຂໍໃຫ້ເຈົ້າເກີດເປັນຜູ້ທານທີ່ດວງເທີດ ສາທຸ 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 ເອົາ ນີ້ແຫຼະພີ່ນ້ອງເນາະ ຮຽນກໍຮຽນຊັ້ນສາມ ອາຈານວ່າບໍ່ມາກໍໄດ້ເດີ ອາຈານ ເຈົ້າເຂົາຢູ່ບ້ານ ເຂົາກໍຢ້ານຕີລັງກາລົງ ມັນຊິເປັນຈັ່ງໃດ. ເອົາ ຂໍອາລາທະນານິມົນເດີ ທັງໝົດ. ຕອນນີ້ກໍພາກັນມາແຕ່ປ່າແລ້ວພີ່ນ້ອງເອີຍ ມາຮອດເຮືອນແມ່ຂອງນ້ອງແລ້ວ ແຕ່ວ່ານັ່ງລໍຖ້າເນາະ ເພາະວ່າເຮົາມາຊ້າຈັກໜ່ອຍ ກໍເລີຍຊິລໍຖ້າທາງຄອບຄົວ ທາງພໍ່ແມ່ຂອງນ້ອງເພິ່ນມາ ເພື່ອຊິເອົາເງິນເນາະ ເງິນມາກິນທານນຳ ເດ້ນ້ອງລະ. ເດ້ແມ່ລະ ເດ້ນ້ອງລະ. ມາກັນເບິດ ດຽວຊິເອົາເງິນໄປກິນທານນຳແມ່ລາວເນາະ ຈັ່ງຊິໄດ້ຄ່ອຍພາກັນກັບພີ່ນ້ອງ. ຕອນນີ້ກະແລງ ບ່າຍ 3 ໂມງ 4 ໂມງແລ້ວເນາະ ຖືວ່າຄ່ຳເຕີບ. ມີແຕ່ນ້ອງແລະນ້ອງສາວສອງຄົນ ສອງຄົນ. ນີ້ບໍ່ນ້ອງ? ເອີ ຫັ້ນເດ ແລ້ວກໍຜູ້ນ້ອຍໆອີກຜູ້ໜຶ່ງ. ສຸກຊິເມືອຕາງຫຼັງເລີຍບໍ່? ເມືອແບບນັ້ນນະ ນັ້ນກໍຊິເມືອ. ແລ້ວ ເດ້ແມ່ ເດ້ ໄປໂລດ ກໍໄປ ເດ້ແມ່ລະມານ ບອກລາວ ດຽວຈັກໜ່ອຍ ຈັກໜ່ອຍຈຶ່ງເຂົ້າໄປໃຫ້ລາວເຂົ້າໃນເຮືອນກ່ອນ. ໂອ້ ອັນນັ້ນຍັງເປັນວິນເປັນລົມຢູ່.